ພີ່ນ້ອງເນາະ ເປີດຄລິບເປີດພາບມາ ຕອນນີ້ກໍຢູ່ທີ່ສວນລຸມພິນີນະຄັບ ເນາະພີ່ນ້ອງເນາະ ກັບມາທ່ຽວເນາະພີ່ນ້ອງ ກໍເປັນວັນຢຸດ. ກ່ອນອື່ນກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄົນເນາະພີ່ນ້ອງເນາະ FC ທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມ. ມື້ນີ້ກໍເປັນວັນຢຸດເນາະພີ່ນ້ອງ ກໍໄດ້ອອກມາທ່ຽວ. ຕອນນີ້ກໍຢູ່ທີ່ສວນລຸມພີ່ນ້ອງ. ໂອ້ ບັນຍາກາດງາມແຮງພີ່ນ້ອງເນາະ. ດຽວຊິພາເບິ່ງ ໂອ້ ພີ່ນ້ອງ ສວນງາມແຮງພີ່ນ້ອງເນາະ. ຄັ້ງແລກທີ່ໄດ້ມາເນາະ ກໍມີຊາວຕ່າງຊາດເພິ່ນກໍເຂົ້າມາທ່ຽວຫຼາຍໆ ພີ່ນ້ອງເນາະ. ພີ່ນ້ອງ ໂອເຄພີ່ນ້ອງ ອັນນີ້ກໍຈະເປັນສວນສາທາລະນະທີ່ເພິ່ນເປີດໃຫ້ຊາວຕ່າງຊາດ ຫຼືວ່ານັກທ່ອງທ່ຽວຊາວຕ່າງຊາດເຂົ້າມາທ່ຽວເນາະພີ່ນ້ອງເນາະ. ກໍກວ້າງພີ່ນ້ອງເອີຍ. ໂອ້ ເບິ່ງແດ່ພີ່ນ້ອງ ມີຕຶກມີຫ້າງເນາະພີ່ນ້ອງເນາະ. ດຽວມື້ນີ້ກໍຊິຫາເລາະເບິ່ງກ່ອນພີ່ນ້ອງ ຫາເລາະເບິ່ງຊົມວິວກ່ອນເນາະ. ມາຄົນດຽວພີ່ນ້ອງ ກໍເປັນຄັ້ງແລກວ່າຊັ້ນຊະ ເປັນຄັ້ງແລກທີ່ໄດ້ມາທ່ຽວເນາະ ກໍເລາະເບິ່ງບັນຍາກາດກ່ອນພີ່ນ້ອງ. ນີ້ພີ່ນ້ອງ ຫຼັງກໍຈະເດີນແຖວກັນແບບນີ້ເລີຍພີ່ນ້ອງເນາະ. ໂອ້ ມີກາຫຼາຍພີ່ນ້ອງ ກາຮ້ອງ. ມັນເປັນສວນສາທາລະນະເນາະ ເພິ່ນຈະບໍ່ຕັດຊີວິດສັດເນາະ ເພາະວ່າມັນເປັນສວນສາທາລະນະເນາະ. ສ່ວນບຸກຄົນໃດທີ່ທຳລາຍສັດກໍ ຕຶກພີ່ນ້ອງ ເບິ່ງນີ້ພີ່ນ້ອງເນາະ ເບິ່ງບັນຍາກາດນຳກັນ ເປັນຈັ່ງໃດພີ່ນ້ອງ. ໂອ້ ດຽວມື້ນີ້ຊິພາພີ່ນ້ອງໄປເບິ່ງຕົວເງິນຕົວທອງເນາະ ແຕ່ບໍ່ຮູ້ວ່າຢູ່ຝັ່ງໃດເນາະພີ່ນ້ອງເນາະ ເພາະວ່າມື້ນີ້ກະຍັງບໍ່ຮູ້ເນາະພີ່ນ້ອງເນາະ. ກະມາເປັນຄັ້ງແລກວ່າຊັ້ນຊະ ກະເຫັນແຕ່ໃນຄລິບໃນຫຍັງເຂົາລົງຢູ່ເນາະພີ່ນ້ອງ. ມື້ນີ້ກໍເລີຍໄດ້ມາສຳຜັດດ້ວຍຕົວເອງ. ບັນຍາກາດເນາະ ໂຄດດີແຮງພີ່ນ້ອງເອີຍ. ໂອ້ໂຕ ສຸດຍອດ. ວັນນີ້ກໍຊິເດີນໄປເດີນໄປ ວ່າມັນຊິເລິກສ່ຳໃດເນາະພີ່ນ້ອງ ກໍໄປເບິ່ງນຳກັນ ມັນຊິເລິກສ່ຳໃດ. ຖະໜົນຫົນທາງໂຄດອະລັງການພີ່ນ້ອງ. ຊາວຕ່າງຊາດເພິ່ນກໍມາທ່ຽວຫຼາຍໆ ກໍມາຄົນດຽວເນາະ. ດຽວຊິພາທຸກຄົນໄປເບິ່ງສັດກ່ອນເນາະ ດຽວໄປເບິ່ງສັດນຳກັນ. ນີ້ພີ່ນ້ອງ ມາໂຊນນີ້ເນາະ. ມີຊາວຕ່າງຊາດເຂົ້າມາທ່ຽວຫຼາຍໆ ພີ່ນ້ອງ. ເປັນຄັ້ງແລກວ່າຊັ້ນຊະ. ສຸດຍອດເລີຍພີ່ນ້ອງ ປະເທດໄທ ສຸດອະລັງການ. ສ່ວນມາກກໍຝຣັ່ງເນາະພີ່ນ້ອງ ເຂົ້າມາທ່ຽວຫຼາຍ ຊາວຕ່າງຊາດ. ເລາະເບິ່ງບັນຍາກາດນຳກັນພີ່ນ້ອງ. ຄວາມງາມ ຄວາມອະລັງການຂອງປະເທດໄທນີ້ແຫຼະເນາະພີ່ນ້ອງ ສິ່ງທີ່ເຮັດໃຫ້ຊາວຕ່າງຊາດມີຄວາມສົນໃຈຢາກເຂົ້າມາທ່ຽວເນາະພີ່ນ້ອງເນາະ ເພາະວ່າ ຢູ່ບ້ານບ່າວເນືອນເນາະ ຈະບໍ່ມີເລີຍແບບນີ້ພີ່ນ້ອງ. ມາເຫັນແລ້ວກໍແທບຕະລຶງເລີຍພີ່ນ້ອງ. ງາມແຮງເດ້ພີ່ນ້ອງ. ນີ້ ຈຸດນີ້ເນາະພີ່ນ້ອງ ປີຊິພາເບິ່ງ ນີ້ ຈຸດນີ້ ສຸດ ເນາະ ຊາວທ່ອງທ່ຽວ ຊາວຕ່າງຊາດ ເປັນຝຣັ່ງ ເຂົ້າມາທ່ຽວ. ໂອ້ ບັນຍາກາດ ກໍມີເຈົ້າໜ້າທີ່ເພິ່ນນັ່ງຖ້າຢູ່ໃນປະຕູເນາະພີ່ນ້ອງ ເພື່ອຄວາມປອດໄພພີ່ນ້ອງ ຂອງປະເທດໄທ. ສຸດອະລັງການຈິງໆ ພີ່ນ້ອງເອີຍ. ນີ້ ເພິ່ນກໍຈະເຂົ້າມາທ່ຽວ ຖ່າຍເບິ່ງຮູບພາບ ຮູບຫຍັງ ຄວາມສວຍຄວາມງາມຂອງປະເທດເພິ່ນ ບ້ານເພິ່ນເມືອງເພິ່ນເນາະພີ່ນ້ອງ. ໂອ້ໂຫ ສຸດຍອດຈິງໆ ພີ່ນ້ອງ. ຈຸດນີ້ຊິຮອດຈຸດໃດພີ່ນ້ອງ? ສ່ວນຈຸດນີ້ເນາະ ກໍເລາະເບິ່ງກ່ອນ ເພາະວ່າບັນຍາກາດເປັນຄັ້ງແລກ. ໂອ້ໂຫ ງາມອີ່ຫຼີພີ່ນ້ອງ. ສຸດຍອດຈິງໆ ພີ່ນ້ອງ. ນີ້ກໍຈະເປັນຫີນເນາະພີ່ນ້ອງເນາະ ທີ່ວ່າ ຖ້າວ່ານັກຊາວທ່ອງທ່ຽວເມື່ອຍກໍໄປນັ່ງກໍໄດ້ເນາະພີ່ນ້ອງເນາະ ນັ່ງພັກນັ່ງເຊົາ. ໂອ້ ງາມໆໆ ພີ່ນ້ອງ. ສຸດຍອດຂະໜາດ. ໂອ້ຍ ພີ່ນ້ອງ ປູກປັ້ນເນາະ ເພິ່ນເຮັດເນາະ. ພີ່ນ້ອງ ປົກກະຕິເຮົາຈະເຫັນຕົວເງິນຕົວທອງເນາະ ຢູ່ແຖວນີ້. ດຽວເລາະເບິ່ງກ່ອນພີ່ນ້ອງເນາະ. ມີຫຼາຍຈຸດຫຼາຍໝ່ອງພີ່ນ້ອງ. ນີ້ແຫຼະປະເທດທີ່ຈະເລີນເນາະພີ່ນ້ອງເນາະ. ດຽວຊິມາເລາະເບິ່ງໂຊນນີ້ອີກກ່ອນເນາະ. ເຮົາມາແລ້ວກໍຕ້ອງເລາະໃຫ້ມັນຄຸ້ມເນາະພີ່ນ້ອງເນາະ ເລາະພາພີ່ນ້ອງເບິ່ງນຳກັນ ເພາະວ່າດົນໆເຮົາກໍອອກມາເທື່ອນະພີ່ນ້ອງ ກໍເລີຍຢາກເລາະເບິ່ງແບບໃຫ້ເຕັມທີ່ເລີຍເນາະ. ພົນ ໂອ້ ສຸດຍອດພີ່ນ້ອງ. ພີ່ນ້ອງ ຝຣັ່ງກັບມາທ່ຽວຫຼາຍພໍສົມຄວນພີ່ນ້ອງ. ຝົນກໍເລີ່ມຊິຕົກແລ້ວພີ່ນ້ອງ. ຝົນຕົກບໍ່ຈັກເນາະ ມືດຄຶ້ມໆ. ນີ້ພີ່ນ້ອງ ຂະຫຍະແທບບໍ່ມີເລີຍພີ່ນ້ອງ. ເພິ່ນເຮັດຖັງຂະຫຍະຕັ້ງໄວ້ເປັນທີ່ລຽບຮ້ອຍພີ່ນ້ອງເອີຍເນາະ. ນີ້ໂຕເຕົ່າພີ່ນ້ອງ ເຕົ່າ ເຕົ່າ ເບິ່ງເຕົ່າພີ່ນ້ອງ ເຕົ່າ. Da ist einer. Kommt wieder hoch jetzt. Was ist? Ich glaube, man sollte da nicht runtergehen. ຝຣັ່ງເພິ່ນເບິ່ງເຕົ່າພີ່ນ້ອງເອີຍເນາະ ເພິ່ນບໍ່ເຄີຍເຫັນ. ກວ້າງເຕີບເນາະພີ່ນ້ອງ. ປາດ ຮູ້ສຶກວ່າກວ້າງແຮງພີ່ນ້ອງ. ຢູ່ໃຈກາງເມືອງເລີຍພີ່ນ້ອງ ມີແຕ່ຕຶກຮອບໆແຖວນີ້ ໄປທາງໃດບໍ່ໄດ້ ໄປທາງໃດກໍເຈີແຕ່ຕຶກພີ່ນ້ອງ. ປົກກະຕິເນາະພີ່ນ້ອງ ເຫັນແຕ່ໃນຄລິບເຂົາລົງອີ່ຫຍັງ ຕົວເງິນຕົວທອງຈະຂຶ້ນແຖວນີ້ ນີ້ບໍ່ເຫັນເນາະພີ່ນ້ອງ ຫຼືວ່າເອົາມາຊ່ອຍແລ້ວບໍ່ພີ່ນ້ອງ ແລ້ວມັນຈະບໍ່ຂຶ້ນ ມັນຈະລົງນ້ຳເນາະ. ຖ້າວ່າຕອນເຊົ້າອີ່ຫຍັງມັນຈະເຫັນ ຫຼືວ່າປະມານນີ້ບໍ່ພີ່ນ້ອງ ຫຼືວ່າຈັ່ງໃດ? ອັນນີ້ບ່າວເນີດກໍບໍ່ຄ່ອຍຮູ້ປານໃດເນາະ ເພາະວ່າບ່າວເນີດກໍມາເປັນຄັ້ງແລກພີ່ນ້ອງ. ເອົາ ພີ່ນ້ອງ ເອົາ ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກໍຊິຂໍໂຕຈົບຄລິບກ່ອນພີ່ນ້ອງ ເພາະວ່າມັນຍາວເກີນໄປແລ້ວພີ່ນ້ອງເອີຍ ກໍໄວ້ຕໍ່ກັນຄລິບ EP 2 ເນາະພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ. ສຳລັບຄລິບນີ້ຂໍໂຕລາໄປກ່ອນພີ່ນ້ອງ. ສຳບາຍດີ ສະບາຍດີພີ່ນ້ອງ. ບາຍບາຍພີ່ນ້ອງເນາະ.